ກາດອັນນີ້ພີ່ໆເອີ້ນວ່າຜັກກາດຫຍັງພີ່ນ້ອງ? ສ່ວນບ້ານເກີດເມືອງນອນຂອງຂ້ອຍແມ່ນເອີ້ນວ່າຜັກກາດຕີນໝີ ເປັນຜັກກາດທີ່ວ່າຂ້ອຍມັກອີກຜັກກາດອັນໜຶ່ງເດ້ພີ່ນ້ອງເອີຍ. ມັນເປັນຜັກກາດທີ່ວ່າເຂົາເຈົ້າເຮັດສົ້ມຜັກທົ່ວໄປຕາມທ້ອງຕະຫຼາດເລີຍ. ຄັນຂ້ອຍໄປເຫັນມື້ໃດຂ້ອຍຊື້ມາໂລດ. ຄັນບໍ່ເອົາມາເຮັດເມນູນີ້ກິນ ຂ້ອຍກໍຊິເອົາມາລວກກິນກັບແຈ່ວ. ສ່ວນມື້ນີ້ຂ້ອຍຈະແບ່ງອອກເປັນສອງສ່ວນ ກໍຄືສ່ວນທີ່ມັນແກ່ຂ້ອຍຊິເອົາໄວ້ເຮັດສົ້ມຜັກກິນພີ່ນ້ອງ, ແຕ່ວ່າຊິຕາກໄວ້ກ່ອນຈັກມື້ສອງມື້. ສ່ວນວ່າອັນອ່ອນໆມັນແບບນີ້ ຊິເອົາມາລ້າງທຳຄວາມສະອາດຕາມປົກກະຕິເລີຍພີ່ນ້ອງ. ສະໄໝຢູ່ບ້ານເກີດເມືອງນອນຂ້ອຍນີ້ ອີ່ແມ່ລາວມັກເຮັດເມນູນີ້ໃຫ້ກິນເດ້. ແຕ່ວ່າສະໄໝນັ້ນລາວຊິບໍ່ໄດ້ໃສ່ຊອກໃສ່ຊີ້ນຫຍັງດອກ ເພາະວ່າມັນບໍ່ມີ ກໍຊິໃສ່ແຕ່ເກືອກັບຜົງນົວ ແລ້ວກໍຂີງ ແລ້ວກໍແລ້ວ. ແຕ່ວ່າມື້ນີ້ຂ້ອຍຊິໃສ່ກະດູກໝູນຳ ພວກເຈົ້າຊິເອົາມາແກງນັ້ນເອງ. ແກງຜັກກາດຕີນໝີໃສ່ກະດູກໝູ ຊຸເຈົ້າບໍ່ໄດ້ມີຫຍັງຍາກເລີຍ. ເຄື່ອງຄຽງອັນອື່ນທີ່ຈະມາໃສ່ເສີມກໍມີຫອມແດງທຸບແບບນີ້ ແລ້ວກໍຂີງນ້ອຍພີ່ນ້ອງ. ຂີງນ້ອຍກັບໝາກພິກແດງຈິນດາ ເອົາມາຫັ່ນແບບນີ້ເລີຍ. ສ່ວນໝໍ້ມັນຟົດພໍດີກໍຊິເອົາກະດູກໝູໄປໃສ່ເນາະ. ໃສ່ກະດູກໝູລົງໄປແລ້ວກໍປິດຝາໄວ້ຈົນກວ່າມັນຈະເປື່ອຍ ຫຼືວ່າຈະນິ້ມພີ່ນ້ອງ, ແລ້ວກໍໃສ່ເຄື່ອງຄຽງທີ່ເຮົາຕຽມໄວ້ລົງໄປໄດ້ເລີຍ. ການປຸງລົດກໍໃສ່ແຕ່ເກືອ ຜົງນົວກັບລົດດີ. ໃສ່ເຄື່ອງປຸງລົງໄປແລ້ວ ບາດນີ້ກໍໃສ່ຕາມດ້ວຍຜັກ. ມື້ນີ້ແກງບັກຫຼາຍໜຶ່ງ ກິນຜູ້ດຽວ ຄິດວ່າຊິເຮັດໄວ້ມື້ອື່ນນຳ ຂີ້ຄ້ານເຮັດຫຼາຍລອບພີ່ນ້ອງ. ປິດຝາໄວ້ຈົນກວ່າຜັກມັນຈະເປື່ອຍ ຫຼືວ່ານິ້ມໄດ້ທີ່. ບາດນີ້ປືດຂຶ້ນມາ ອູ້ ຫອມໂຫຍໆໂລດພີ່ນ້ອງ, ຫອມຂີງ ຫອມຜັກກາດຈັ່ງຊີ້ນັ້ນນະ. ຖ້າຜູ້ໃດເຄີຍກິນ ຫຼືວ່າຜູ້ໃດເຄີຍສຳຜັດກັບລົດຊາດ ມັນຊິຮູ້ ຜັກກາດອັນນີ້ມັນຊິເປັນຂົມອຳລຳຢູ່ເດ້ ອັນຍອດມັນນີ້ນະພີ່ນ້ອງ. ຊີມເບິ່ງລົດຊາດ ຖ້າມັນໂອເຄກໍຕັກເສີບໄດ້ເລີຍ. ໃຜບໍ່ເຄີຍກິນ ຫຼືວ່າໃຜຄິດຢາກກິນແບບນີ້ ມາກິນນຳຂ້ອຍເດີພີ່ນ້ອງເດີ. ເຮັດຫຼາຍເຕີບຢູ່ ແຕ່ວ່າກິນຜູ້ດຽວ. ແຕ່ວ່າມື້ນີ້ບໍ່ໄດ້ກິນແຕ່ແກງຜັກເດ້ ມີຊີ້ນໝູປ່າປີ້ງເສີມເຂົ້າອີກ. ອູ້ ສຸດຍອດອີ່ຫຼີພີ່ນ້ອງ.